ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 4 ເດືອນກໍລະກະດາ, ເດືອນກໍລະກົດເນາະ, ເດືອນຈຸລາຍ ເດືອນ 7 ແລ້ວໃດ໋ ອັນນັ້ນ ແລ້ວກໍປີ 2026. ພີ່ນ້ອງທີ່ຮັກຂອງພະເຈົ້າ, ຫຼາຍຄົນ ໂດຍສະເພາະກໍແມ່ນພີ່ນ້ອງທີ່ຢູ່ທາງສະຫະລັດອາເມລິກາ ກໍພາກັນຮູ້ຈັກວ່າມື້ນີ້ແມ່ນມື້ວັນຊາດຂອງສະຫະລັດອາເມລິກາເນາະ. ແຕ່ວ່າກ່ອນທີ່ຈະພາກັນໄປທາງອື່ນ ກໍຢາກເວົ້າກ່ຽວກັບເລື່ອງອາກາດສູ່ພີ່ນ້ອງຟັງເລີຍເນາະ. ອາກາດກໍຄືຍັງຮ້ອນຫຼາຍຢູ່, ແຕ່ວ່າຕອນເຊົ້າມື້ນີ້ກໍໄຄແດ່. ອາທິດແລ້ວນີ້ຝົນຕົກ, ແຕ່ວ່າໃນອາທິດນີ້ຝົນບໍ່ຕົກເລີຍ. ຈັ່ງວ່າອະທິຖານເພື່ອ ຈົນວ່າພວກແນວທີ່ເປັນຢາງຢູ່ຂ້າງນອກນີ້ ຈົນຫຍຸ້ງຍິງເບິດເນາະ ເປື່ອຍ. ພີ່ນ້ອງທີ່ຮັກຂອງພະເຈົ້າ, ເທົ່າທີ່ພວກເຮົາໄດ້ຮູ້ຈັກແລ້ວ, ມື້ນີ້ກະເຮົາຈະຕ້ອງໄດ້ເລີ່ມຕົ້ນໂດຍການທີ່ວ່າສຸກສັນວັນເອກະລາດ 250 ປີຂອງສະຫະລັດອາເມລິກາເນາະ. Happy and have a blessed Independent Day to everybody ເດີ ທຸກໆຄົນ. ແລ້ວກະອີກເທື່ອໜຶ່ງ Happy Birthday to America ເນາະ. ຂອບຄຸນສັນເສີນພະເຈົ້າ. ແລ້ວກະໃນໂອກາດດຽວກັນນີ້ ແລ້ວກະຢາກຖືໂອກາດນີ້ຖາມສະບາຍດີທັງອາຈານສອນໄຊເນາະ, ອາຈານສອນໄຊຢູ່ທີ່ນິວຢອກ. ມື້ກ່ອນເພິ່ນກໍໄດ້ຕິດຕໍ່ມາຫາ ໂທມາຫາ ໂທມາຢ້ຽມຢາມ. ກໍຂອບຄຸນສັນເສີນພະເຈົ້າທີ່ຮູ້ຈັກຮັກແພງກັນ, ມີຄວາມນັບຖືເຊິ່ງກັນແລະກັນ ແລະກໍອາໄສເຊິ່ງກັນແລະກັນ ຕາມທີ່ພະເຈົ້າໄດ້ຊົງບອກພວກເຮົາວ່າໃຫ້ຮັກເຊິ່ງກັນແລະກັນ ແລະກໍຊ່ວຍເຫຼືອ, ມີການສາມັກຄີທຳກັນ, ຊ່ວຍເຫຼືອເຊິ່ງກັນແລະກັນ ຫຍັງຕ່າງໆ ເປັນສິ່ງທີ່ດີຫຼາຍ. ກໍຂໍໃຫ້ອາຈານສອນໄຊຈົ່ງຈະເລີນຂຶ້ນໃນການຮັບໃຊ້ພະເຈົ້າ ແລະກໍມີໝາກຜົນຫຼາຍໆຢ່າງ, ເພາະວ່າເພິ່ນເອງກໍຮັບໃຊ້ກັບຫຼາຍໆຊົນຊາດດ້ວຍກັນຢູ່ທາງນິວຢອກເນາະ ແລະກໍເປັນອາຈານຢູ່ທີ່ໂບດຂອງອາເມລິກາອີກດ້ວຍ. ໃນໂອກາດດຽວກັນນີ້ ກໍຢາກຖືໂອກາດຖາມສະບາຍດີຄຳປະສົງຢູ່ທາງນາແກ ສະຫວັນນະເຂດ ແລະກະພີ່ນ້ອງພວກເຮົາເບິດທົ່ວແຂວງສະຫວັນນະເຂດເດີ ທັງແຖວວີລະ ເຊໂປນ ເມືອງພີນພຸ້ນແຫຼະ ແລະກະທາງເໜືອກະທັງແຖວບໍ່ແກ້ວ ຕະຫຼອດທັງເໜືອແລະໃຕ້ ຈົນຮອດສາລະວອກ ສາລະວັນພວກເຮົາ ອັດຕະປືເນາະ ຈຳປາສັກ ເໝິດຄູ່ຄົນເລີຍເດີ ທີ່ພີ່ນ້ອງໄດ້ພາກັນຕິດຕາມ. ແຕ່ສຳຄັນທີ່ສຸດນັ້ນກໍຄືພວກເຮົາພາກັນຊົມຊື່ນຍິນດີຫຼາຍໃນສຳລັບມື້ນີ້ ເຊິ່ງເປັນມື້ທີ່ພວກເຮົາພາກັນສະເຫຼີມສະຫຼອງວັນເອກະລາດຄົບຮອບ 250 ປີຂອງສະຫະລັດອາເມລິກາ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນເມື່ອກ່ອນເນາະ ໃນເມື່ອກ່ອນ ສຳລັບຊື່ສະຫະລັດອາເມລິການີ້ ກໍໄດ້ຍິນຕັ້ງແຕ່ຊື່ ແລະກໍບໍ່ນຶກບໍ່ຝັນວ່າຈະໄດ້ມາປະເທດນີ້. ແຕ່ໃນເມື່ອວ່າພວກເຮົາໄດ້ເບິ່ງຄືນຫຼັງແລ້ວ ໂດຍສະເພາະແມ່ນຄອບຄົວຂອງຂ້າພະເຈົ້າ ໃນເມື່ອເບິ່ງຄືນຫຼັງແລ້ວ ພະເຈົ້າໄດ້ມີແຜນການໄດ້ນຳຂ້າພະເຈົ້າ ແລະຄອບຄົວມາທີ່ນີ້ ເພື່ອຈະໄດ້ມີໂອກາດໄດ້ຍິນຂ່າວປະເສີດແຫ່ງຄວາມພົ້ນ ໂດຍການວາງໃຈເຊື່ອໃນອົງພະເຢຊູຄຣິດ. ພວກຂ້າພະເຈົ້າຈຶ່ງໄດ້ກາຍເປັນລູກຂອງພະອົງ. ອັນນີ້ແມ່ນຍອດຢ້ຽມທີ່ສຸດເລີຍ, ແມ່ນຄວາມປາດຖະໜາອັນຍິ່ງໃຫຍ່ຂອງຊີວິດ. ເພາະວ່າຕັ້ງແຕ່ກີ້ກໍນຶກວ່າເຮົາງົມມືດຕັ້ງແຕ່ຢູ່ໃນໂລກນີ້, ຄິດວ່າພຽງແຕ່ຢູ່ໃນໂລກນີ້ເທົ່ານັ້ນ, ຕາຍໄປກໍແລ້ວ, ຄືສັດເດຍລະສານນີ້ ບໍ່ຮູ້ຈັກວ່າຈະມີຫຍັງເກີດຂຶ້ນ. ແຕ່ຫຼັງຈາກທີ່ໄດ້ຮູ້ຈັກກັບອົງພະຜູ້ເປັນເຈົ້າອົງທ່ຽງແທ້, ອັນນີ້ຂອບຄຸນພະເຈົ້າຫຼາຍ, ຊຶ່ງເຮັດໃຫ້ພວກເຮົາຮູ້ແຈ້ງເຫັນຈິງ, ເຫັນກວ້າງໄກ, ນັ້ນກໍຄືເຫັນວ່າຊີວິດຫຼັງຈາກຕາຍນັ້ນມັນມີຈິງແທ້. ແລ້ວພະອົງຊົງເປັນຫ່ວງຢາກໃຫ້ພວກເຮົາໄດ້ກັບຄືນໄປຫາພະອົງໃນເມື່ອຫຼັງຈາກອອກຈາກໂລກນີ້ໄປແລ້ວ. ອັນນີ້ແມ່ນຂ້າພະເຈົ້າພູມໃຈ ແລະ ດີໃຈຫຼາຍ. ພີ່ນ້ອງທີ່ຮັກຂອງພະເຈົ້າ, 46 ປີຜ່ານມາ ຄອບຄົວຂອງຂ້າພະເຈົ້າກໍໄດ້ສ່ຽງໄພແຫ່ງຊີວິດໄດ້ ເໝືອນກັບຫຼາຍໆຄົນທີ່ເຄີຍເປັນອົບພະຍົບໃນໄລຍະຜ່ານມາ. ຜົນສຸດທ້າຍກໍໄດ້ມາເຖິງປະເທດນີ້ດ້ວຍຄວາມສະຫວັດດີພາບ. ອັນນີ້ແມ່ນພະເຈົ້າຄຸ້ມຄອງປົກປ້ອງຮັກສາມາແທ້ໆເນາະ. ສະຫະລັດອາເມລິກາເປັນປະເທດທີ່ເລີ່ມຕົ້ນດ້ວຍຄົນກຸ່ມໃຫຍ່ທີ່ເຊື່ອພະເຈົ້າທີ່ມາຈາກທາງແຖວຢູໂຣບເນາະ. ເຊິ່ງໃນເມື່ອກ່ອນກໍມີຄົນທີ່ເປັນພື້ນຖານຢູ່ທີ່ນີ້ແລ້ວ, ແຕ່ວ່າຄົນກຸ່ມໃຫຍ່ທີ່ວ່າມາຕັ້ງ ມາສ້າງຕັ້ງເປັນສະຫະລັດອາເມລິການະ ແມ່ນພີ່ນ້ອງທີ່ເຊື່ອພະເຈົ້າໄດ໋. ຍ້ອນຄືແນວນັ້ນ ອົງພະຜູ້ເປັນເຈົ້າທີ່ວ່າໄດ້ນຳພວກເພິ່ນມາສ້າງສະຖານທີ່ນີ້, ພະເຈົ້າໄດ້ຄຸ້ມຄອງປົກປັກຮັກສາອວຍພອນປະເທດນີ້ເນາະ. ລະກະປະເທດນີ້ຈຶ່ງໄດ້ກາຍເປັນປະເທດທີ່ເປັນມະຫາອຳນາດ ແລະ ຮັ່ງມີເປັນດີຂຶ້ນມາ ແລະ ຊ້ຳບໍ່ພໍ ປະເທດນີ້ຍັງຊ່ວຍເຫຼືອຄົນທັງຫຼາຍຢູ່ໃນໂລກນີ້ຢ່າງມາກມາຍກ່າຍກອງ. ພະເຈົ້າອວຍພອນພວກເພິ່ນແທ້ໆ ຈົນເຖິງມາຮອດປັດຈຸບັນນີ້. ສະຫະລັດອາເມລິກາໄດ້ຮັບເອກະລາດຈາກປະເທດອັງກິດ ແລະ ກໍປະກາດເອກະລາດຢູ່ໃນປີ 1776 ຊຶ່ງປີ 2026 ນີ້ກໍເປັນປີ 250 ປີເລີຍເນາະ ແລະ ພວກທີ່ເຂົ້າມາພັກພາອາໄສຢູ່ໃນປະເທດນີ້ຢ່າງຖືກຕ້ອງຕາມກົດໝາຍ ກໍຕິດໜີ້ບຸນຄຸນຂອງປະເທດນີ້ ແລະ ພວກໄພ່ຟ້າປະຊາກອນທີ່ໄດ້ຕ້ອນຮັບເອົາພວກເຮົາ. ຊຶ່ງໃນເມື່ອກ່ອນ ພວກເຮົາ ຂ້າພະເຈົ້າກໍຜູ້ໜຶ່ງແຫຼະ ທີ່ວ່າບໍ່ຮູ້ຈັກອີໂໜອີເໜຫຍັງ ບໍ່ຈັກທີບຫຍັງເນາະ ເດີນຂະບວນປະທ້ວງເນາະ ເວົ້າວ່າໃຫ້ກັບປະເທດນີ້ເປັນຈັກກະພັດຈັ່ງຊັ້ນຈັ່ງຊີ້. ບັດມາແລ້ວ ໂອ້ຍ ພວກເພິ່ນດີເອົາແທ້ໆ ທັງໆທີ່ເຮົາປະນາມເພິ່ນ ທັງໆທີ່ເຮົາເວົ້າໃສ່ເພິ່ນຫຼາຍສິ່ງຫຼາຍແນວ ເພິ່ນເອງກໍຍັງຕ້ອນຮັບເອົາເຮົາ. ແມ່ນສົມກັບທີ່ພະເຢຊູຄຣິດໄດ້ຊົງສອນບອກໄວ້ແທ້ໆ ວ່າໃຫ້ຮັກສັດຕູຂອງເຈົ້າ. ພວກເພິ່ນກໍຮັກ ເພາະເພິ່ນຮູ້ຈັກວ່າພວກເຮົານັ້ນເຮັດໄປໂດຍທີ່ວ່າບໍ່ມີຄວາມຮູ້ ບໍ່ມີຫຼັກຖານອັນໃດເລີຍທີ່ວ່າກ່າວໂຈມຕີພວກເພິ່ນ. ໃນເມື່ອພວກເຮົາໄດ້ມາເຫັນຄຸນງາມຄວາມດີຂອງພວກເພິ່ນ ພີ່ນ້ອງທີ່ໄດ້ຕ້ອນຮັບ ທີ່ໄດ້ເປັນສະປອນເຊີ ທີ່ເປັນຜູ້ດູແລ ເຮົາຈຶ່ງເຫັນພະຄຸນ ແລະ ຄວາມຮັກຂອງອົງພະຜູ້ເປັນເຈົ້າ. ໂອ້ ແນວທີ່ເຂົາເຈົ້າປະກາດ ແນວທີ່ເຂົາເຈົ້າເວົ້າ ແນວທີ່ເຂົາເຈົ້າຈະຊັກຊວນປັ່ນສະໝອງເຮົາຫັ້ນ ມັນລະເຮັດໃຫ້ເຮົາເສຍຄົນຊື່ໆ. ບັດມາເບິ່ງຕົວຈິງແລ້ວ ບໍ່ເປັນຄືດັ່ງທີ່ພວກເຮົາໄດ້ຖືກລ້າງສະໝອງ. ແຕ່ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຂ້າພະເຈົ້າຈຶ່ງອ້ອນວອນເພື່ອພີ່ນ້ອງຄົນລາວເຮົາເນາະ ຫຼາຍບ່ອນຫຼາຍທີ່ ຫຼືວ່າປະເທດໃດກໍຕາມ ທີ່ວ່າເຄີຍໄດ້ຮັບ ຫຼືວ່າຍັງໄດ້ຮັບການຊ່ວຍເຫຼືອຈາກປະເທດນີ້. ພວກເຮົາສົມຄວນສະແດງການຮູ້ບຸນຄຸນເດ້. ຖ້າບໍ່ຈັ່ງຊັ້ນ ປະເທດໃດກໍຢ່າ ໃນເມື່ອໄດ້ຮັບການຊ່ວຍເຫຼືອຈາກປະເທດນີ້ແລ້ວ ຢາກໄດ້ຕັ້ງແຕ່ເງິນເຂົາ ແຕ່ວ່າຮ້າຍເຂົາ ໂຈມຕີ ເວົ້າເຂົາຫຍັງຕ່າງໆ ປະເທດນັ້ນຫັ້ນນະ ຫຼືວ່າປະຊາຊົນໃນຂົງເຂດນັ້ນນະ ຈະຍັງເຕັມໄປດ້ວຍການທີ່ຖືກສາບແຊ່ງຢູ່ເດ້. ໄດ້ຮັບຢູ່ເງິນທອງ ແຕ່ວ່າບໍ່ຈະເລີນ ບໍ່ມີຄວາມສຸກ. ຜູ້ນຳກໍຈະເຫັນຕັ້ງແຕ່ແກ່ເງິນ ບໍ່ຄິດເຫັນແຕ່ຄວາມຢູ່ດີເປັນສຸກຂອງປະຊາຊົນ. ເອົາຊື່ປະຊາຊົນໄປອ້າງ ແຕ່ວ່າບໍ່ໄດ້ຮັກບໍ່ໄດ້ແພງເຂົາຢ່າງແທ້ຈິງຫຍັງຕ່າງໆ ມັນຊິເປັນໃນທຳນອງນັ້ນ. ຈັ່ງຊັ້ນ ຕ້ອງອະທິຖານເພື່ອຜູ້ນຳພາຍໃນປະເທດ ໃຫ້ໄດ້ຮູ້ຈັກອົງພະຜູ້ເປັນເຈົ້າ ຜູ້ຊົງເປັນຄວາມຮັກ ເພື່ອພວກເພິ່ນຈະໄດ້ຮັກໄພ່ຟ້າປະຊາກອນ ແລະ ກະເປັນຄົນທີ່ຮູ້ບຸນຄຸນໃຫ້ກັບປະເທດທີ່ໄດ້ໃຫ້ຄວາມຊ່ວຍເຫຼືອ. ຈັ່ງຊັ້ນ ສະຫະລັດອາເມລິກາ ເຖິງແມ່ນວ່າມີຫຼາຍຄົນ ມີຫຼາຍປະເທດທີ່ວ່າຍັງບໍ່ມັກ ບໍ່ ຍັງໂຈມຕີຕ່າງໆ ໃນເມື່ອມີບັນຫາ ພວກເພິ່ນກໍໄປຊ່ວຍເຫຼືອໄດ໋ ຊ່ວຍເຫຼືອຈາກໃຈຈິງແທ້ໆ ດ້ວຍຄວາມຮັກແທ້ໆ. ປະເທດໃດທີ່ປ່ອຍໃຫ້ພວກເພິ່ນໄດ້ມີໂອກາດໄດ້ໄປຊ່ວຍເຫຼືອ ກໍມີຄວາມຈະເລີນຮຸ່ງເຮືອງ. ແຕ່ວ່າສຳຄັນທີ່ສຸດນັ້ນກໍຄື ຖ້າຫາກວ່າເປັນຄົນທີ່ກະຕັນຍູ ເປັນປະເທດທີ່ກະຕັນຍູ ຮູ້ຈັກບຸນຄຸນ ເປັນເພື່ອນເປັນມິດຄືນ ປະເທດນັ້ນຈະເຮັດໃຫ້ປະຊາຊົນເຕັມໄປດ້ວຍຄວາມສຸກແທ້ໆ. ອັນນີ້ແມ່ນສຳຄັນຫຼາຍເນາະ ພີ່ນ້ອງທີ່ຮັກຂອງພະເຈົ້າ. ອຳນາດການປົກຄອງຂອງສະຫະລັດອາເມລິການີ້ ແມ້ຕັ້ງແຕ່ວ່າທີ່ຈະຂຶ້ນໄປປົກຄອງ ເຂົາເຈົ້າກໍຍັງວາງມື ທຳພັນທະສັນຍາເນາະ ສາບານຕົນໃຫ້ກັບພະຄຳພີສັກສິດໄດ້ເນາະ ພີ່ນ້ອງທີ່ຮັກຂອງພະເຈົ້າ. ອັນນີ້ແມ່ນຂ້າພະເຈົ້າເຫັນຄວາມສຳຄັນຫຼາຍ ໃນການທີ່ພວກເພິ່ນໃຫ້ຄວາມນັບຖືອົງພະຜູ້ເປັນເຈົ້າ. ແຕ່ວ່າບາດຍັງມີແຕ່ວ່າອີກເດ້ ຕົກມາຢູ່ໃນຍຸກນີ້ ຢູ່ໃນສະໄໝນີ້ເນາະ ປະຊາຊົນນັ້ນລະເຫຼີງໂພດ ໃນເມື່ອເຂົາເຈົ້າຢູ່ດີມີແຮງສຳບາຍ ລະເຫຼີງໂພດ ກໍເລີຍຫັນຫຼັງໃຫ້ກັບອົງພະຜູ້ເປັນເຈົ້າ. ມີຫຼາຍຄົນ ມີຫຼາຍກຸ່ມໄດ້ຫັນຫຼັງໃຫ້ກັບພະອົງ ບໍ່ຮູ້ຈັກຮອດວ່າພະເຈົ້າແມ່ນໃຜ. ຄຳເວົ້າກ່ຽວກັບເລື່ອງອົງພະຜູ້ເປັນເຈົ້າ ລາງຄົນກໍບໍ່ຮູ້ຈັກຫຍັງເລີຍ. ໃນເມື່ອເປັນຄືແນວນັ້ນ ຄົນເຮົາກໍເລີຍກາຍເປັນຄົນທີ່ວ່າເຮັດຕາມຄວາມຜິດຄວາມບາບ ຕາມຕັນຫາຂອງຕົນເອງ. ສັງຄົມຈຶ່ງເລີ່ມເປື່ອຍເຫຍື່ອຍ. ຖ້າຫາກວ່າສັງຄົມໃນປະເທດນີ້ຫາກສືບຕໍ່ຖອຍຫຼັງແບບນັ້ນ ການເປັນມະຫາອຳນາດຂອງປະເທດນີ້ກໍຈະໝົດໄປ. ສຳຄັນທີ່ສຸດນັ້ນກໍຄືຍັງມີພີ່ນ້ອງທີ່ຢູ່ໃນຄົວເຮືອນຂອງພະເຈົ້າຢ່າງຫຼວງຫຼາຍໃນປະເທດນີ້ ພະເຈົ້າຈຶ່ງຍັງຮັກສາປະເທດອັນນີ້ໄວ້. ອັນນີ້ພວກເຮົາຈະຕ້ອງສືບຕໍ່ອ້ອນວອນເພື່ອໄດ້ ສຳຄັນທີ່ສຸດເດີ ເພາະວ່າໃນພະຄຳພີເພິ່ນກໍໄດ້ບອກໄວ້ກ່ຽວກັບເລື່ອງນີ້. ແມ່ນປະເທດໃດກໍຕາມ ຖ້າຫາກວ່າຍົກເອົາອົງພະຜູ້ເປັນເຈົ້າມາເປັນພະເຈົ້າ ມາເປັນເຈົ້ານາຍຂອງປະເທດນັ້ນ ພວກປະຊາຊົນກໍຢູ່ດີເປັນສຸກ, ພະເຈົ້າກໍຊົງພໍພະໄທ ເພາະວ່າພະເຈົ້າໄດ້ເລືອກເອົາພວກນັ້ນແຫຼະເປັນໄພ່ພົນຂອງພະອົງອີກດ້ວຍ ແລະ ເຂົາເຈົ້າຈະມີໂອກາດໄດ້ຮູ້ຈັກກັບພະອົງ, ໄດ້ເຊື່ອໃນພະອົງ, ໄດ້ຢູ່ໃນຄອບຄົວຂອງພະອົງ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຂ້າພະເຈົ້າກໍເປັນຫ່ວງນຳ. ຈັ່ງຊັ້ນເຮົາມາສັງເກດເບິ່ງ ຢູ່ທາງແຖວປະເທດຕ່າງໆຢູ່ໃນໂລກນີ້ ພວກນັກຂ່າວພວກນີ້ແມ່ນຖືກປັ່ນສະໝອງ ກ່າວໂຈມຕີເນາະ, ສະຫະລັດອາເມລິກາເປັນຈັ່ງຊັ້ນຈັ່ງຊີ້ ເປັນຕາຢ້ານ ບໍ່ເປັນຕາໄປ, ສັງຄົມເຂົານີ້ບໍ່ດີ ຫຍັງຕ່າງໆ ມີຄວາມວຸ່ນວາຍ. ບາດເວລາ ບາດຟັງຄັກ ໃນປີນີ້ ປີ 2026 ນີ້ ສະຫະລັດອາເມລິກາເປັນເຈົ້າພາບໃນການເຕະບານໂລກ. ເຂົາເຈົ້າໂລດພາກັນມາ, ລາງຄົນກໍມາດ້ວຍຄວາມລະມັດລະວັງ, ບັດມາຮອດ ໂອ້ຍ ເບິ່ງເຂົາເຈົ້າ ລາງຄົນກໍຈົນຮ້ອງໄຫ້ ດີໃຈຫຼາຍທີ່ວ່າເຫັນສະຫະລັດອາເມລິການີ້ເປັນປະເທດທີ່ຈະເລີນ ມີຈິດໃຈອັນກວ້າງຂວາງອີກດ້ວຍ. ໃນເມື່ອໄປຕະຫຼາດຕະລີ ເຂົາເຈົ້າຮູ້ຈັກວ່າ ໂອ້ ພວກເຈົ້າມາແຕ່ໃສ? ໂອ້ໂຫ ມາແຕ່ອັງກິດ, ໂອ້ ຜູ້ນີ້ມາແຕ່ຝຣັ່ງ, ຜູ້ນັ້ນມາແຕ່ອອສເຕຣເລຍ, ຜູ້ນີ້ມາແຕ່ອາຟຣິກາ, ຜູ້ນັ້ນມາຕັ້ງແຕ່ຍີ່ປຸ່ນ. ພວກເຂົາເຈົ້າເຮັດນຳຮ້ານຄ້າຮ້ານຂາຍ ເຂົາເຈົ້າເອົາຂອງຕື່ມໃຫ້ອີກ ດີໃຈເຊີນມາ, ເຈົ້າຢາກໄປທ່ຽວໃສ ບອກຂ້ອຍເດີ ຂ້ອຍຊິພາໄປພາມາ. ເຂົາວ່າບໍ່ຄືກັນກັບທີ່ເຂົາເຈົ້າໄດ້ຍິນຂ່າວເລີຍ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ ຢ່າສູ່ໄປຟັງການໂຄສະນາປັ່ນປ່ວນ ໂຄສະນາແບບໂຈມຕີເດີ. ຄັນພີ່ນ້ອງໄດ້ມາປະເທດນີ້ ພີ່ນ້ອງຈະເຫັນຄຸນງາມຄວາມດີຂອງປະຊາຊົນຢູ່ໃນປະເທດນີ້, ເພາະວ່າຍັງມີຄົນສ່ວນຫຼາຍໄດ້ຮູ້ຈັກກັບອົງພະຜູ້ເປັນເຈົ້າ ແລະ ມີຈິດໃຈຕ້ອນຮັບແຂກ, ມີຈິດໃຈກວ້າງຂວາງ, ມີຈິດໃຈເບີກບານ ແລະ ເຕັມໄປດ້ວຍພະພອນ ແລະ ແບ່ງພະພອນໃຫ້ກັບຜູ້ອື່ນ. ພວກຢູໂຣບນີ້ຫຼາຍຄົນກໍບອກວ່າ ໂອ້ ຂ້ອຍຊິໄປຊອກທຶນຕື່ມ, ຂ້ອຍບໍ່ຢາກກັບເມືອອີກແລ້ວ, ຂ້ອຍຢາກຢູ່ທີ່ນີ້ ວ່າຊັ້ນ. ອາຫານການກິນກໍບັກຫຼວງຫຼາຍເລີຍ, ຢູ່ທາງເລືອກອັນໃດກໍໄດ້. ມີອິດສະຫຼະພາບ ການໄປການມາ ຍ່າງນຳຖະໜົນຫົນທາງກໍສະບາຍ ປອດໄພດີ. ໂອ້ຍ ດີໃຈຫຼາຍທີ່ໄດ້ມາເຫັນ. ນັ້ນ ບໍ່ເປັນພຽງແຕ່ວ່າເຫັນຄວາມຈະເລີນ ເຫັນຄວາມກວ້າງໃຫຍ່, ລົດລາງກໍໃຫຍ່, ຖະໜົນກໍກວ້າງຂວາງ, ສະຖານທີ່ເຮືອນຊານກໍກວ້າງຂວາງ ບໍ່ໄດ້ຄັບແຄບ, ແລ້ວຈິດໃຈຂອງຄົນກໍກວ້າງຂວາງອີກດ້ວຍ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຄວາມຈິງທີ່ມີຢູ່ໃນສະຫະລັດອາເມລິກາເນາະ ແລະກະໃຫ້ອະທິຖານເຜື່ອເນາະ, ບໍ່ຢາກໃຫ້ຄົນຫັນຫຼັງໃສ່ອົງພະຜູ້ເປັນເຈົ້າຈົນເກີນໄປ, ເພາະວ່າຈັກໜ່ອຍລະມີບັນຫາເດ້. ຄັນແມ່ນພີ່ນ້ອງຫາກອ່ານ ແລະ ສຶກສາຢູ່ໃນພະຄຳພີໂຣມບົດທີ 1 ຂໍ້ທີ 19 ຫາ 32 ພີ່ນ້ອງຊິໄດ້ຮູ້ຈັກວ່າມະນຸດຄົນໃດ ປະເທດໃດ ຜູ້ໃດກໍຕາມເນາະ ຫາກວ່າປະຕິເສດພະອົງ ຖ້າວ່າຍັງສືບຕໍ່ປະຕິເສດ ແລະ ໃຈແຂງກະດ້າງ, ສືບຕໍ່ປະຕິເສດ ແລະ ໃນໃຈແຂງກະດ້າງ, ອົງພະຜູ້ເປັນເຈົ້າຈະປ່ອຍໃຫ້ຜູ້ນັ້ນໄດ້ເຮັດຊົ່ວເຮັດບາບໄປໄດ້. ສຳລັບປະເທດຊາດບ້ານເມືອງກໍເຊັ່ນກັນ, ຖ້າຫາກວ່າຜູ້ນຳຫາກໃຈແຂງກະດ້າງ, ບໍ່ຍອມທີ່ຈະເຊື່ອວາງໃຈໃນອົງພະຜູ້ເປັນເຈົ້າ, ພະເຈົ້າຈະປ່ອຍໃຫ້ໃຈແຂງກະດ້າງ ແລະ ການນຳຂອງເພິ່ນຈະນຳເອົາຄວາມບໍ່ສະຫງົບສຸກໃດມາສູ່ບ້ານເມືອງ. ເຖິງແມ່ນວ່າເພິ່ນຈະມີອຳນາດຫຼາຍປານໃດກໍຢ່າ, ໃນເມື່ອຂົ່ມເຫງສິດທິຂອງປະຊາຊົນ, ບໍ່ຮັກປະຊາຊົນ ແລະ ປະຊາຊົນກໍຈະເຕັມໄປດ້ວຍຄວາມໂສກເສົ້າເຫງົາໃຈ. ອັນນີ້ຕ້ອງອະທິຖານເຜື່ອເດີພີ່ນ້ອງເດີ. ໂອເຄ ແລະກະຂ້າພະເຈົ້າກະຊິບໍ່ໄດ້ອ່ານ, ແຕ່ຊິໃຫ້ພີ່ນ້ອງອ່ານເນາະ, ໃຫ້ພີ່ນ້ອງອ່ານເອງ. ໂຣມບົດທີ 1 ຂໍ້ທີ 19 ຫາ 32 ຖ້າວ່າມີຄຳຖາມແລ້ວຈັ່ງຂຽນໜັງສືຖາມມາ ແລ້ວຈຶ່ງອະທິບາຍສູ່ກັນຟັງ. ອັນນີ້ແມ່ນຂ້າພະເຈົ້າແມ່ນເອົາລົງໄວ້ ເພາະວ່າຢາກໃຫ້ພີ່ນ້ອງໄດ້ພາກັນອ່ານຢູ່ທີ່ບ້ານທີ່ຊ່ອງ ສຳລັບພີ່ນ້ອງທີ່ເປັນຄຣິສຕຽນ. ສຳລັບພີ່ນ້ອງທີ່ຍັງບໍ່ທັນໄດ້ເປັນຄຣິສຕຽນ, ຂ້າພະເຈົ້າຈະເວົ້າສັງລວມໃຫ້ຟັງເນາະ, ກໍຄືໃນພະຄຳພີຕອນນີ້ ເພິ່ນເວົ້າກ່ຽວກັບເລື່ອງມະນຸດຫັນຫຼັງໃຫ້ກັບອົງພະຜູ້ເປັນເຈົ້າ ແລ້ວເຂົາແທນທີ່ຈະກາບໄຫວ້ນະມັດສະການພະອົງ, ເຂົາໄປກາບໄຫວ້ສິ່ງອື່ນທີ່ພະເຈົ້າສ້າງມາແລ້ວ. ລາງເທື່ອກໍໄປກາບໄຫວ້ສິ່ງທີ່ມະນຸດສ້າງຂຶ້ນມາ, ລາງເທື່ອກໍໄປກາບໄຫວ້ມະນຸດດ້ວຍຕົນເອງ. ມັນເປັນຈັ່ງຊັ້ນ. ແລ້ວໃນເມື່ອເປັນຄືແນວນັ້ນແລ້ວ, ມະນຸດກໍເລີ່ມເຮັດຜິດຕາມຕັນຫາພາໂລຂອງຕົວເອງເນາະ. ຜົນສຸດທ້າຍ ຍິງກໍໄປຢູ່ກັບຍິງ, ຊາຍກໍໄປສົມສູ່ຢູ່ກັບຊາຍ, ຜິດຈາກທຳມະຊາດທີ່ພະເຈົ້າສ້າງໄວ້. ໃນເມື່ອເຂົາຫາກບໍ່ຍອມທີ່ຈະກັບໃຈ, ພະເຈົ້າເລີຍປ່ອຍໃຫ້ເຂົາມີຈິດໃຈແຂງກະດ້າງແບບນັ້ນ ແລະ ເຂົາຈະໄດ້ຮັບໂທດກຳຕາມນັ້ນ. ໂອ້ຍ ອັນນີ້ແມ່ນກັນດານທີ່ສຸດເນາະ ພີ່ນ້ອງທີ່ຮັກຂອງພະເຈົ້າ. ບາດນີ້ໃນຖານະທີ່ຮູ້ພະເຈົ້າຢ່າງແທ້ຈິງແລ້ວ, ຂ້າພະເຈົ້າເອງເນາະ ຮູ້ວ່າຄວາມເປັນເອກະລາດອັນທີ່ແທ້ຈິງແມ່ນມີຢູ່ໃນອົງພະເຢຊູຄຣິດເດ້. ເພາະວ່າໃນໂລກນີ້ມັນກະເປັນຂອງທີ່ວ່າເຮົາຈະໄດ້ຢູ່ພຽງຊົ່ວຄາວເທົ່ານັ້ນ. ຈັ່ງຊັ້ນ ອິດສະຫຼະພາບທີ່ແທ້ຈິງ, ການເປັນເອກະລາດທີ່ແທ້ຈິງ ແມ່ນມີຢູ່ໃນອົງພະເຢຊູຄຣິດເດີ. ເນາະ ພີ່ນ້ອງ, ພວກເຮົາຢ່າລືມ, ຢ່າສູ່ເພິ່ງແຕ່ວ່າຈະຢູ່ໃນໂລກນີ້ຕະຫຼອດໄປ, ບໍ່ໄດ້, ຈະມີມື້ໜຶ່ງເຮົາຈະໄດ້ຈາກໂລກນີ້ໄປ. ໃນໄລຍະມໍ່ໆມານີ້ກໍມີຫຼາຍຄົນ, ຂ້າພະເຈົ້າກໍໄດ້ໄປປົງສົບສົ່ງສະການເນາະ, ແລ້ວກະມີຫຼາຍຄົນໄດ້ຍິນຂ່າວວ່າຈາກໂລກນີ້ໄປແລ້ວ ຫຍັງຕ່າງໆ. ຈັ່ງຊັ້ນພວກເຮົາຕ້ອງຄຳນຶງເດີພີ່ນ້ອງ ແລະ ບໍ່ເປັນພຽງແຕ່ເທົ່ານັ້ນ ໃນເມື່ອເຮົາໄດ້ເຊື່ອໃນອົງພະເຢຊູຄຣິດ ຟັງຄັກໆໃນທີ່ນີ້ ແມ່ນພວກເຮົາຫວິດຈາກການເປັນຂ້າທາດຂອງຄວາມບາບເນາະ. ເຮົາຈະບໍ່ເຫັນຄວາມບາບນັ້ນເປັນສິ່ງທີ່ດີອີກຕໍ່ໄປ. ຕັ້ງແຕ່ກີ້ຄັນໄດ້ເຮັດບາບນີ້ ໂອ້ ຄືວ່າໃຄເດ້ ເຂົາວ່າໄດ້ຕົວະຜູ້ນີ້ນີ້ ໂອ້ ເກັ່ງ ໄດ້ຕົວະຜູ້ນັ້ນນີ້ເກັ່ງ ລາງຄົນຫຼອກລວງກັນໄປ ຖືວ່າ ໂອ້ ຫວິດໄປແລ້ວກໍເກັ່ງ. ບໍ່ ບາດນີ້ເຮົາຊິຢ້ານບາບນ້ອຍບາບໃຫຍ່ ບາບໜ້ອຍບາບຫຼາຍ ເຮົາຊິມີການເກງໃຈເບິດ. ນັ້ນກໍຄືເຮົາຖືກຕັດຂາດອອກຈາກສິ່ງນັ້ນ ເຮົາຫວິດຈາກອຳນາດຂອງມັນແລ້ວ ແລະ ຊ້ຳບໍ່ພໍ ຍັງຫວິດຈາກອຳນາດຂອງມານຊາຕານອີກດ້ວຍ. ມານຊາຕານບໍ່ສາມາດທີ່ຈະເອົາຊະນະເຮົາໄດ້ ມັນອາດຈະລົບກວນເຮົາ. ພີ່ນ້ອງອາດຈະເຫັນເນາະ ແມ້ແຕ່ພີ່ນ້ອງຄຣິສຕຽນກໍຍັງຖືກລົບກວນບາງຄັ້ງ ແຕ່ມັນບໍ່ສາມາດທີ່ຈະເປັນນາຍບັງຄັບເຮົາໄດ້ ເພາະວ່າເຮົາມີອົງພະເຢຊູຄຣິດຢູ່ໃນຊີວິດຈິດໃຈ. ເວົ້າງ່າຍໆ ພວກເຮົາມີ true freedom in Christ. ໂອເຄ ອັນນັ້ນແມ່ນຢາກໃຫ້ພີ່ນ້ອງໄດ້ເຊື່ອວາງໃຈແທ້ໆເດີ. ຍ້ອນຄືໃນນັ້ນເນາະ ກ່ຽວກັບເລື່ອງອຳນາດການປົກຄອງນີ້ ໃນພະຄຳພີຕອນນັ້ນເພິ່ນບອກວ່າ Blessed is the nation whose God is the Lord, the people whom he has chosen for his own inheritance. ໃນທີ່ນີ້ແປເປັນພາສາລາວນັ້ນກໍຄື ຄວາມສຸກເປັນຂອງຊົນຊາດທີ່ອົງພະຜູ້ເປັນເຈົ້ານັ້ນເປັນພະເຈົ້າຂອງພວກເຂົາ. ຟັງຄັກໃນທີ່ນີ້ ຄວາມສຸກເປັນຂອງຊົນຊາດທີ່ເຂົານັບຖືພະເຈົ້າອົງທ່ຽງແທ້. ທຸກຄົນຈະມີຄວາມສຸກ ເພິ່ນວ່າ ຖ້າຫາກວ່າປະເທດຊາດນັ້ນຫາກຍົກອົງພະຜູ້ເປັນເຈົ້າອົງຊົງພະຊົນຢູ່ນີ້ ເປັນພະເຈົ້າ ເປັນເຈົ້ານາຍຂອງພວກເພິ່ນ. ໂອ້ຍ ຄັກຫຼາຍໃນທີ່ນີ້. ແລະ ພວກນີ້ເປັນໄພ່ພົນທີ່ພະອົງໄດ້ຊົງເລືອກໄວ້ໃຫ້ເປັນມໍລະດົກຂອງພະອົງອີກດ້ວຍ. ພະເຈົ້າເປັນເຈົ້າຂອງ. ສຸດເທົ່ານັ້ນເລີຍເດ້ ພີ່ນ້ອງທີ່ຮັກຂອງພະເຈົ້າເນາະ. ອັນນີ້ແມ່ນຂ້າພະເຈົ້າກໍຢາກໃຫ້ພີ່ນ້ອງໄດ້ພິຈາລະນາເດີ. ຈັ່ງວ່າບໍ່ບອກຂ່າວດີສູ່ກັນຟັງ. ໃນພະຄຳພີ ພະເຢຊູເອງເປັນຜູ້ເວົ້າ ເພິ່ນວ່າ ດັ່ງນັ້ນ ຖ້າພະບຸດເຮັດໃຫ້ພວກທ່ານເປັນອິດສະຫຼະ ເພິ່ນວ່າ ພວກທ່ານກໍເປັນອິດສະຫຼະແທ້ຈິງ. ຖ້າວ່າອົງພະເຢຊູຄຣິດຫາກປົດປ່ອຍພວກເຈົ້າຫັ້ນໃຫ້ມີ freedom ພະອົງບອກວ່າ ແລ້ວພວກເຈົ້າກໍມີ freedom ທີ່ແທ້ຈິງ. ພະອົງບອກແນວນັ້ນເດ້. ມັນບັນຫາວ່າເຮົາຫັ້ນ ຖ້າຫາກວ່າບໍ່ມາຫາພະອົງຢ່າງແທ້ຈິງ ເຮົາຍັງຈະຖືກແນວອື່ນຂົ່ມເຫງຢູ່, ວິນຍານຮ້າຍຂົ່ມເຫງ, ຍັງງົມງາຍຢູ່, ຍັງຄິດຢ້ານອັນນີ້, ຍັງຄິດຢ້ານອັນນັ້ນຢູ່. ຖ້າຫາກວ່າເຊື່ອໃນອົງພະເຢຊູຄຣິດຢ່າງແທ້ຈິງ ຈະບໍ່ເປັນແນວນັ້ນ. ຍ້ອນວ່າຂ້າພະເຈົ້າເອງຜູ້ໜຶ່ງທີ່ວ່າກະຕິດໜີ້ບຸນຄຸນປະເທດນີ້ເນາະ, ໃນເມື່ອຂ້າພະເຈົ້າເຫັນວ່າອີ່ຫຍັງກະຢ່າທີ່ວ່າເປັນທີ່ສັນລະເສີນພະເຈົ້າ, ເປັນທີ່ຍອກຍໍ, ເປັນທີ່ອວຍພອນປະເທດນີ້, ຂ້າພະເຈົ້າກະຊື້ມາໄດ້. ຄືໝວກນີ້ກະຊື້ມາ, ເບິ່ງເດີ ໃສ່ເບິ່ງຄືບໍ່ນີ້. ນີ້ ໂອເຄ ກະຊິໄດ້ປົດອອກ ເພາະວ່າມັນຊິໄດ້ບັງເນາະ ເປັນເງົາບັງ. ແຕ່ວ່າຢາກໃຫ້ພີ່ນ້ອງໄດ້ຮູ້ເຫັນຮູ້ຈັກວ່າ ຂ້າພະເຈົ້າຮັກອົງພະຜູ້ເປັນເຈົ້າ, ຮັກພີ່ນ້ອງຄົນລາວພວກເຮົາທຸກໆຄົນໃນທຸກຫົນແຫ່ງ ແລະ ສຳຄັນທີ່ສຸດນັ້ນກໍຄື ໃນເມື່ອຍັງອາໄສຢູ່ໃນປະເທດຊາດບ້ານເມືອງອັນນີ້ ຂ້າພະເຈົ້າຮັກປະເທດສະຫະລັດອາເມລິກາ ຍັງອ້ອນວອນເພື່ອພວກເພິ່ນເປັນປະຈຳ, ເຊິ່ງເປັນປະເທດທີ່ຂ້າພະເຈົ້າກໍໄດ້ເປັນສັນຊາດຢູ່ທີ່ນີ້ ແລະ ພະເຈົ້າໄດ້ຊົງນຳພາມາ, ພະເຈົ້າກໍໄດ້ອວຍພອນໃຫ້ເປັນທໍ່ພະພອນໃຫ້ກັບຜູ້ອື່ນ, ໃຫ້ກັບລູກຫຼານອີກດ້ວຍ, ທັງປ່າວປະກາດຂ່າວປະເສີດ, ທັງມີໂອກາດໄດ້ໜູນໃຈຊ່ວຍເຫຼືອເຊິ່ງກັນແລະກັນ ຫຍັງຕ່າງໆ. ຂອບຄຸນສັນເສີນພະເຈົ້າອີ່ຫຼີກ່ຽວກັບເລື່ອງນີ້ເນາະ. ພີ່ນ້ອງພວກເຮົາເດ ເປັນແນວໃດ? ແຕ່ວ່າກ່ອນທີ່ພວກເຮົາຈະໄດ້ກັບຄືນມາສະຫຼຸບສູ່ກັນຟັງຫຍັງຕ່າງໆ, ຂ້າພະເຈົ້າເອງກໍຢາກໃຫ້ພີ່ນ້ອງໄດ້ມີການຊົມຊື່ນໃນການຟັງເພງນຳກັນເນາະ, ເຊິ່ງເປັນເພງທີ່ໄດ້ແຕ່ງມາຫຼາຍປີແລ້ວ ແລ້ວກໍຮ້ອງເປັນທີ່ຊັກຊວນພີ່ນ້ອງໃຫ້ມີຄວາມສົນໃຈໃນອົງພະຜູ້ເປັນເຈົ້າ. ເຊີນເນາະ. ຟັງ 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 ຂໍເຊີນທ່ານຟັງນີ້ກ່ອນ ຖ້າ ຣິສຕຽນ ພາກັນຮ່ຳຮຽນພະທຳຄຳພີ ຢາກໃຫ້ພີ່ນ້ອງໄດ້ຟັງ ຢາກໃຫ້ພີ່ນ້ອງໄດ້ຟັງ ແລ້ວມີຄວາມຫວັງຕະຫຼອດຊີວິດ. ເອົາຟັງ ຟັງ ຟັງ ຂໍເຊີນທ່ານຟັງນີ້ກ່ອນ ຖ້າຢາກໄດ້ຮັບພະພອນ ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ພີ່ນ້ອງໂບດລາວຂອງເຮົາ ພາກັນໂຮມເຕົ້າສ້າງຄວາມສາມັກຄີ ຮັກກັນດ້ວຍຄວາມຈິງໃຈ ຈັບມືກັນໄວ້ຈົນສິ້ນຊີວິດ ເຮົາຊຸກຍູ້ກັນໃຫ້ຈະເລີນ ເຮົາຊຸກຍູ້ກັນໃຫ້ຈະເລີນ ຈຶ່ງຮ້ອງເພງເອີ້ນເຊີນທ່ານມາເສຍທີ. ເອົາຟັງ ຟັງ ຟັງ ຂໍເຊີນທ່ານຟັງນີ້ກ່ອນ ຖ້າຢາກໄດ້ຮັບພະພອນ ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ທຸກຄົນທີ່ມາຢ້ຽມໂບດລາວ ຄຣິສຕະຈັກຂອງເຮົາຂໍຕ້ອນຮັບໂດຍດີ. ພະເຢຊູຮັກເຮົາທຸກຄົນ ຖ້າທ່ານຢາກພົ້ນ ຈົ່ງຮັບເອົາເສຍທີ. ເຊີນມາເຊື່ອພະເມຊີອານ ເຊີນມາເຊື່ອພະເມຊີອານ ແລ້ວທຸກໆທ່ານຈະພົ້ນອະເວຈີ. ເອົາຟັງ ຟັງ ຟັງ ຂໍເຊີນທ່ານຟັງນີ້ກ່ອນ ຖ້າຢາກໄດ້ຮັບພະພອນ ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ພີ່ນ້ອງໂບດລາວຂອງເຮົາ ພາກັນໂຮມເຕົ້າສ້າງຄວາມສາມັກຄີ ຮັກກັນດ້ວຍຄວາມຈິງໃຈ ຈັບມືກັນໄວ້ຈົນສິ້ນຊີວິດ ເຮົາຊຸກຍູ້ກັນໃຫ້ຈະເລີນ ເຮົາຊຸກຍູ້ກັນໃຫ້ຈະເລີນ ຈຶ່ງຮ້ອງເພງເອີ້ນເຊີນທ່ານມາເສຍທີ. ເອົາຟັງ ຟັງ ຟັງ ຂໍເຊີນທ່ານຟັງນີ້ກ່ອນ ຖ້າຢາກໄດ້ຮັບພະພອນ ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ທຸກຄົນທີ່ມາຢ້ຽມໂບດລາວ ຄຣິສຕະຈັກຂອງເຮົາຂໍຕ້ອນຮັບໂດຍດີ. ພະເຢຊູຮັກເຮົາທຸກຄົນ ຖ້າທ່ານຢາກພົ້ນ ຈົ່ງຮັບເອົາເສຍທີ. ເຊີນມາເຊື່ອພະເມຊີອານ ເຊີນມາເຊື່ອພະເມຊີອານ ແລ້ວທຸກໆທ່ານຈະພົ້ນອະເວຈີ. ເອົາຟັງ ຟັງ ຟັງ ຂໍເຊີນທ່ານຟັງນີ້ກ່ອນ ຖ້າຢາກໄດ້ຮັບພະພອນ ຈົ່ງຟັງເພງນີ້ກ່ອນ ແລ້ວຈຳໄວ້ໃຫ້ດີ. ເອແມນເນາະ ຂອບຄຸນສັນເສີນພະເຈົ້າ. ໂອເຄ ຫວັງວ່າທຸກໆທ່ານທີ່ໄດ້ຍິນຂ່າວປະເສີດນີ້ ຈະຕັດສິນໃຈຕ້ອນຮັບເອົາພະອົງມາເປັນພະເຈົ້າ ເປັນພະຜູ້ຊ່ວຍຂອງຕົນ ແລະ ກໍຫວັງວ່າອຳນາດການປົກຄອງຂອງແຕ່ລະປະເທດຈະສະແຫວງຫາພະອົງ ເຊື່ອພະອົງ ແລະ ຍົກພະອົງເປັນເອກ ເພື່ອຊ່ວຍໃນການນຳພາປະເທດຊາດບ້ານເມືອງ. ແລະກະບ້ານເມືອງນັ້ນກໍຈະໄດ້ຮັບການຈະເລີນຮຸ່ງເຮືອງ ແລະມີສັນຕິສຸກໃນພະອົງ, ເພາະພະເຈົ້າຈະອວຍພອນປະເທດທີ່ຍົກພະອົງເປັນພະເຈົ້າຂອງເຂົານັ້ນ ແມ່ນພະເຈົ້າຊົງອວຍພອນແທ້ໆເນາະ, ປະຊາຊົນກໍຈະເຕັມໄປດ້ວຍຄວາມຢູ່ເຢັນເປັນສຸກ. ເມື່ອມີພະເຈົ້າໃນໃຈແລ້ວ, ອຳນາດການປົກຄອງກໍຈະປົກຄອງດ້ວຍຄວາມຮັກ, ດ້ວຍຄວາມຊອບທຳ ແລະ ນຳພະພອນມາສູ່ໄພ່ຟ້າປະຊາກອນ. ອັນນີ້ແມ່ນອະທິຖານເຜື່ອ ແລະກະອີກເທື່ອໜຶ່ງ ຂໍໃຫ້ພະເຈົ້າໄດ້ສືບຕໍ່ອວຍພອນປະເທດສະຫະລັດອາເມລິການີ້ໃຫ້ຈະເລີນຂຶ້ນໄປເລື້ອຍໆ ແລະ ມີໂອກາດໄດ້ເປັນທໍ່ພະພອນໃຫ້ກັບປວງຊົນທົ່ວໄປຢູ່ໃນໂລກນີ້. Happy birthday ອາເມລິກາເນາະ, God bless ອາເມລິກາ. ຂໍໃຫ້ພະເຈົ້າຄຸ້ມຄອງ ແລະກະປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກ ຕາມນ້ຳພະໄທພະອົງ. ສະບາຍ.